ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ. ຂ້າພະເຈົ້າ ພິລະວັນ ຄົງຟອງ. ທ່ານຜູ້ຊົມ, ອາທິດນີ້ເຮົາຈະພາທ່ານໄປທ່ອງທ່ຽວບ້ານສາມກາງ ເມືອງແປງ ແຂວງອຸດົມໄຊ, ເຊິ່ງເປັນອີກບ້ານໜຶ່ງທີ່ມີມູນເຊື້ອການດຳລົງຊີວິດຕິດພັນກັບທຳມະຊາດ. ພໍ່ແມ່ປະຊາຊົນພາຍໃນບ້ານສາມາດປົກປັກຮັກສາວັດທະນະທຳ, ຮີດຄອງປະເພນີ, ເອກະລັກການນັບຖືໄວ້ໄດ້ເປັນຢ່າງດີ. ທ່ານຜູ້ຊົມ, ໃນໄລຍະທຳອິດນີ້ ເຮົາຈະພາທ່ານໄປຕາມຮັບຊົມປະຫວັດຄວາມເປັນມາ ແລະ ລາຍລະອຽດຂອງບ້ານສາມກາງ ເມືອງແປງ ແຂວງອຸດົມໄຊ, ເຊິ່ງຈະເປັນແນວໃດນັ້ນ ຂໍເຊີນທ່ານຕິດຕາມຮັບຊົມພ້ອມໆກັນເລີຍ. ໄປຢ້ຽມຢາມບ້ານສາມກາງ, ບ້ານຊົນເຜົ່າໄຕຂາວ, ໄຕດອນ. ເຂົ້າສູ່ພິທີແລ້ວ, ປະກາດໃຫ້ທັງພໍ່ແມ່ພີ່ນ້ອງ ແລ້ວກໍນ້ອງນ້ອຍນັກຮຽນເຮົາເນາະ, ກັບຄືນເພື່ອໄປເຕົ້າໂຮມເປັນກອງກຳລັງເພື່ອເຂົ້າພິທີເຮົາໃນມື້ນີ້ເນາະ. ໃນໂອກາດທີ່ທາງທີມງານລາຍການເຜີຍແຜ່ຊີວິດວັດທະນະທຳ ຂອງກົມວັດທະນະທຳມະຫາຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄປຮ່ວມພິທີປະກາດຮັບຮອງເອົາກຸ່ມບ້ານຫຍໍ້ ເປັນກຸ່ມບ້ານວັດທະນະທຳຂອງເມືອງແປງ ແລະ ກໍເປັນກຸ່ມບ້ານວັດທະນະທຳແຫ່ງທຳອິດຂອງແຂວງອຸດົມໄຊ. ໃນການໄປແຂວງອຸດົມໄຊຄັ້ງນີ້, ທີມງານລາຍການໄດ້ເຫັນຫຼາຍຢ່າງ, ນອກຈາກໄດ້ມີໂອກາດໄປຮູ້ໄປເຫັນເມືອງແປງ ແຂວງອຸດົມໄຊ, ດິນແດນເຂົ້າຂາວສາວງາມ, ໄດ້ເຫັນໄດ້ຊົມພາບວິວທິວທັດທຳມະຊາດ ແລະ ຮູ້ເຫັນເອກະລັກວິຖີຊີວິດວັດທະນະທຳຂອງປະຊາຊົນຊາວບ້ານຕ່າງໆໃນເມືອງແປງ ແຂວງອຸດົມໄຊແລ້ວ. ທາງທີມງານພວກເຮົາຍັງໄດ້ມີໂອກາດໄປຢ້ຽມຢາມຖາມຂ່າວ ແລະ ເກັບກຳຂໍ້ມູນວິຖີຊີວິດວັດທະນະທຳຂອງປະຊາຊົນຊາວເຜົ່າໄຕຂາວ ຫຼື ເອີ້ນຕາມພາສາໄຕຂາວວ່າໄຕດອນ ຢູ່ບ້ານສາມກາງຕື່ມອີກ. ນາທີຕໍ່ໄປນີ້ເນາະ. ໂອ້ ໄຊໂຍເພິ່ນຈັດສະພາແລ້ວ ໃນການງານຮຽນເຊີນທາງຄະນະປະທານພິທີ ແລະ ຕີລຳກ້ອງເປົ່າບາກ ເພື່ອເປັນການສະຫຼອງໄຊໃນມື້ນີ້ເນາະ. ບ້ານສາມກາງເປັນບ້ານໜຶ່ງທີ່ຂຶ້ນກັບເມືອງແປງ ແຂວງອຸດົມໄຊ, ເຊິ່ງຕັ້ງຢູ່ຫ່າງຈາກເທດສະບານເມືອງແປງ 9 ກິໂລແມັດ. ທາງທິດເໜືອຕິດກັບບ້ານພູຄຳ, ທາງທິດໃຕ້ຕິດກັບບ້ານໂພນສີ, ທາງທິດຕາເວັນຕົກຕິດກັບບ້ານນ້ຳລົງ. ປະຊາຊົນພາຍໃນບ້ານແມ່ນຊົນເຜົ່າໄຕຂາວ, ໄຕດອນ, ມີ 195 ຫຼັງຄາເຮືອນ, ມີ 289 ຄອບຄົວ, ມີພົນລະເມືອງ 1,085 ຄົນ, ຍິງ 512 ຄົນ, ມີແຮງງານຕົ້ນຕໍ 312 ຄົນ, ຍິງ 121 ຄົນ. ອາຊີບຕົ້ນຕໍແມ່ນເຮັດນາ, ສ່ວນອາຊີບສຳຮອງແມ່ນປູກສາລີ ແລະ ຄ້າຂາຍ, ຕ່ຳຫູກ, ທໍໄໝ ແລະ ອື່ນໆ. ປະຫວັດຄວາມເປັນມາຂອງປະຊາຊົນບ້ານສາມກາງ ເປັນຊົນເຜົ່າໄຕຂາວທີ່ຍົກຍ້າຍມາຈາກພາກເໜືອຂອງລາວ, ຄືດັ່ງດຽວກັບຊົນເຜົ່າອື່ນໆທີ່ນອນໃນໝວດພາສາລາວໄຕ, ຍ້ອນໜີເສິກສົງຄາມ ແລະ ການຊອກຫາບ່ອນຢູ່ອາໄສເພື່ອທຳມາຫາກິນທີ່ເໝາະສົມ. ເຂົາເຈົ້າຈຶ່ງໄດ້ອົບພະຍົບຍົກຍ້າຍມາຢູ່ບ້ານສາມກາງ ເມືອງແບງ ແຂວງອຸດົມໄຊ. ແຕ່ກ່ອນບ້ານສາມກາງແຫ່ງນີ້ຍັງບໍ່ທັນມີຊື່, ຍັງເປັນປ່າຮົກເຮື້ອ, ບໍ່ມີຄົນອາໄສຢູ່. ຈຳນວນຄອບຄົວທີ່ຍົກຍ້າຍມານຳກັນມີ 10 ຫາ 20 ຄອບຄົວດ້ວຍກັນ. ໃນເບື້ອງຕົ້ນແມ່ນໄດ້ດຳລົງຊີວິດທຳມາຫາກິນດ້ວຍການກະສິກຳ, ເຮັດໄຮ່, ເຮັດນາ, ເຮັດສວນ, ຕ່ຳຫູກ ແລະ ອື່ນໆ. ສາເຫດທີ່ໃສ່ຊື່ບ້ານສາມກາງ ແມ່ນໄດ້ເອົາຊື່ບ້ານ, ຊື່ເມືອງທີ່ຕົນເຄີຍຢູ່ກ່ອນນັ້ນມາເປັນຊື່. ບ້ານໃນປັດຈຸບັນຄື ສາມກາງ, ຄວາມໝາຍວ່າຊາວບ້ານຍັງລະນຶກເຖິງບ້ານເກົ່າ, ເມືອງຫຼັງ, ບ່ອນທີ່ຕົນເຄີຍອາໄສຢູ່ນັ້ນ ມາເປັນຊື່ບ້ານຈົນເທົ່າທຸກວັນນີ້. ປະຊາຊົນຊາວບ້ານສາມກາງ ເປັນຊົນເຜົ່າໄຕຂາວທີ່ມີຮີດຄອງປະເພນີ, ວັດທະນະທຳທີ່ອຸດົມສົມບູນ, ສືບທອດກັນມາແຕ່ບູຮານນະການ, ມີຄວາມເຊື່ອຖືຜີເຊັ່ນ ຜີພໍ່, ຜີແມ່, ຜີຈຸ້ມ, ຜີເຈື້ອ, ຜີເຮືອນ, ຜີບ້ານ, ຜີເມືອງ, ຜີປ່າ ແລະ ຜີນາ ເປັນຕົ້ນ. ຜີທີ່ມີຄວາມສຳຄັນຕົ້ນຕໍຂອງເຂົາເຈົ້າໄດ້ແກ່ຜີເຮືອນ, ເຊິ່ງມີຮ້ານບູຊາຜີ, ຜີເຮືອນ ເປັນບ່ອນສະຖິດຂອງວິນຍານພໍ່ແມ່ ແລະ ບັນພະບຸລຸດທີ່ໄດ້ລ່ວງລັບໄປແລ້ວ, ເປັນສະຖານທີ່ທີ່ສຳຄັນ ແລະ ສັກສິດ. ເຮືອນໂຕນີ້ລະແມ່ນຕາມຮີດຄອງປະເພນີຂອງຊົນເຜົ່າໄທຂາວ. ເວລາບຸນກິນຈຽງ ແລ້ວຜູ້ຊາຍ ແລະ ໄດ້ມັນຢາດຈຽງຢູ່ເຮືອນໃຫຍ່, ຜູ້ຍິງ ແລະ ແມ່ນມາຢາດຈຽງຢູ່ເຮືອນນ້ອຍນອກບ້ານ. ໃນການຢາດນີ້ ເຮືອນນີ້ ແລະ ແມ່ນວ່າ ເຮືອນທີ່ມີໜ້າດຽວ ແລະແມ່ນເສຍແຕ່ພໍ່ ຫຼືວ່າແມ່ ສາມຫຼັງນີ້ ແລະແມ່ນໂຕນີ້ມີຈອກຄ້າຍຄືກັບເຮືອນນັ້ນ ແມ່ນມັນເສຍທັງພໍ່ທັງແມ່ ແລະແມ່ນເຮັດສອງໜ້າ. ດັ່ງຊັ້ນຕອນບຸນກິນຈຽງ ແລະໄດ້ເອົາເຄື່ອງຈຽງ ມີໄກ່ໜຶ່ງໂຕ ແລະແມ່ນເຂົ້າຕົ້ມເຂົ້າໜຸ່ມ ເຄື່ອງຢາດ ມາກິນມາທານໃຫ້ພໍ່ໃຫ້ແມ່ ຕອນທີ່ວ່າຄົບປີໃດແລ້ວມັນເຮັດເທື່ອໜຶ່ງ ອັນເຮືອນນ້ອຍອັນນີ້. ດັ່ງຊັ້ນແຫຼະ ຮີດຄອງຂອງເຜົ່າໄທຂາວ ໄດ້ເຊື່ອຖືຄືແນວນັ້ນ. ແຕ່ລະປີ ລະປີໃດແຫຼະຕ້ອງໄດ້ມີໄກ່ ຫຼືວ່າໝູນ້ອຍ ແລະມາແປງມາທານໃຫ້ພໍ່ໃຫ້ແມ່ ຜູ້ທີ່ລ່ວງລັບໄປນະ ຢູ່ເຮືອນນ້ອຍນີ້. ອັນນີ້ແຫຼະແມ່ນເບື້ອງຜູ້ຍິງ ຜູ້ຊາຍລະແມ່ນເຮັດຢູ່ໃນເຮືອນໃຫຍ່ໝົດ. ສະຖານທີ່ການສ້າງນີ້ແມ່ນ ອັນນີ້ແຫຼະແມ່ນພຽງແຕ່ວ່າຢູ່ໃນໝໍ້ທາງພີ້ ຢູ່ໃນໝໍ້ທາງພີ້ ແລະແມ່ນໝໍ້ທາງໃດແຫຼະແມ່ນໄວ້ແຄມບ້ານທາງນັ້ນວ່າຊັ້ນເດີ. ມັນເຮືອນໃດລະບາງທີມີສອງຫຼັງ. ອັນຜູ້ທີ່ເສຍໄປຫັ້ນ ພໍ່ອຸກໍເສຍ ພໍ່ລ້ຽງກໍເສຍ ແລ້ວມັນໄດ້ເຮັດເຮືອນນ້ອຍໄດ້ສອງຫຼັງ. ຄັນແມ່ນລູກແມ່ນຫຼານລະບໍ່ເຮັດ. ແມ່ນພໍ່ແມ່ຈັ່ງໄດ້ເຮັດ. ສັກກາລະບູຊາຂອງຊົນເຜົ່າໄຕຂາວ ສຳລັບຫໍຜີບ້ານແມ່ນສະຖານທີ່ທີ່ບູຊາຜີ ທີ່ເຂົາເຈົ້າເຊື່ອວ່າເປັນຜີທີ່ປົກປັກຮັກສາ ດູແລຊາວບ້ານໃຫ້ມີຄວາມຢູ່ເຢັນເປັນສຸກ, ເຊິ່ງຕັ້ງຢູ່ບ່ອນໃດບ່ອນໜຶ່ງຂອງບ້ານ ທີ່ເຊື່ອຖືວ່າເປັນບ່ອນສັກສິດ ແລະ ບ່ອນສັກກາລະບູຊາເປັນຕົ້ນ. ໂດຍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຂອງອຳນາດການປົກຄອງທຸກຂັ້ນ, ບໍ່ວ່າຈະເປັນຂັ້ນບ້ານ, ຂັ້ນເມືອງ, ກໍໄດ້ເອົາໃຈໃສ່ນຳພາທຸກດ້ານ, ບວກໃສ່ເງື່ອນໄຂ ແລະ ທ່າແຮງບົ່ມຊ້ອນ, ມູນເຊື້ອຄວາມດຸໝັ່ນຂະຫຍັນພຽນດັ່ງກ່າວໃນໄລຍະຜ່ານມາ ກໍໄດ້ຊີ້ໃຫ້ເຫັນວ່າ ສະພາບການພັດທະນາເສດຖະກິດສັງຄົມຂອງປະຊາຊົນຊາວບ້ານສາມກາງ, ເມືອງແບງ ຢູ່ແຂວງອຸດົມໄຊ ແມ່ນໄດ້ມີທ່າກ້າວຂະຫຍາຍຕົວໄປໃນທາງບວກຫຼາຍດ້ານ, ເຮັດໃຫ້ບ້ານມີຄວາມກ້າວໄປຢ່າງບໍ່ຢຸດຢັ້ງ, ມີຄວາມເຂັ້ມແຂງທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ຊີວິດຂອງປະຊາຊົນແຕ່ລະຄອບຄົວດີຂຶ້ນໂດຍພື້ນຖານ. ກ່ຽວກັບປະຫວັດຄວາມເປັນມາ ແລະ ລາຍລະອຽດຂອງປະຊາຊົນຊາວບ້ານສາມກາງ ເມືອງແບງ ແຂວງອຸດົມໄຊ, ເຫັນວ່າເຂົາເຈົ້າມີຄວາມເຊື່ອຖືທີ່ເປັນເອກະລັກສະເພາະຂອງຕົນ. ທ່ານຜູ້ຊົມ, ໃນໄລຍະນີ້ຕ້ອງຂໍເຊີນທ່ານໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວກັບມາພົບກັນໃໝ່ໃນໄລຍະຕໍ່ໄປ.